ຕອນນີ້ຖອດ. ສະບາຍດີ ມາພໍ້ກັບຊ່ອງບ່າວນ້ອຍສາວລຸງຄືເກົ່າ. ມື້ນີ້ບ່າວນ້ອຍກະຢູ່ທີ່ໝ່ອງເຮັດວຽກ ຫຼື ທີ່ທຳງານຄືເກົ່າເນາະ ເປັນບໍລິສັດຂົນສົ່ງ ແລະ ຢູ່ນີ້ກະແມ່ນຢູ່ກະລາບ່ອນສ້ອມແປງລົດເນາະ. ອັນນີ້ກະເປັນລົດອີຊູຊູຄອມມອນເຣວ ຄືວ່າລົດນຳເຂົ້າມາມືສອງ ມືສອງບ້ານເຮົາເນາະ. ອັນນີ້ເປັນລົດຄອມມອນເຣວ ໃຊ້ອາກາດເນາະ ລະບາຍຄວາມຮ້ອນ ໃຊ້ອາກາດ. ອັນນີ້ຢູ່ປະເທດຕ່າງປະເທດເພິ່ນລະຊ້ຳອາກາດເພິ່ນເຢັນ ຢູ່ບ້ານເຮົາລະຮ້ອນເນາະ. ບ້ານເຮົາຮ້ອນ ມາຢູ່ບ້ານເຮົາແລ້ວເຈີອາກາດອັນນີ້ ລົດກະແລ່ນບໍ່ຄ່ອຍອອກ. ແລ້ວອັນນີ້ກະເປັນຫໍພັກ ຫຼືວ່າໝ່ອງດັກ ມີໃສ່ກ່ອງດັກຄວັນດຳ ແບບເພິ່ນໃຊ້ແອັດບລູ ເພື່ອບໍ່ໃຫ້ຄວັນດຳເນາະ ຢູ່ຕ່າງປະເທດ ຢູ່ບ້ານເພິ່ນເນາະ. ມາບ້ານເຮົານີ້ກະຖືວ່າບໍ່ໄດ້ໃຊ້ແລ້ວເນາະ ແລ້ວກະຕັດລະບົບອອກ ວ່າບ້ານເຮົາມັນອາກາດຮ້ອນແດ່ ມັນຈະມີສ່ວນເຮັດໃຫ້ລົດແລ່ນບໍ່ອອກ. ແລ້ວກະຊິໄດ້ເຈາະວາວຕານ້ຳນີ້ ຜູ້ໃສ່ເພິ່ນເຈາະຕົວໃດ? ຈັກ ມັນແມ່ນເຈາະແຖວນີ້ ເພາະມັນຮ້ອນເດ້. ເປັນຈັກຄອມມອນເຣວ ລະບາຍຄວາມຮ້ອນດ້ວຍອາກາດ. ບ້ານເຮົາອາກາດຮ້ອນຫຼາຍ ວາວນ້ຳ ຫຼື ວາວຕານ້ຳກໍຕ້ອງເອົາມາເຈາະຮູເພີ່ມ ເພາະຮູຕົວເກົ່າຮູນ້ອຍ ນ້ຳໄປໝູນວຽນບໍ່ທັນ ເຮັດຄວາມຮ້ອນຂຶ້ນ. ມາບ້ານເຮົາກໍຕ້ອງປັບຕ້ອງແກ້ເນາະ ໃຫ້ເຂົ້າກັບສະພາບອາກາດເດີ້. ຄືຕ່າງປະເທດອາກາດເຢັນ ຖືວ່າດີຕໍ່ເຄື່ອງຍົນ. ນີ້ຖັງແອັດບລູ ຫຼືວ່າໃສ່ນ້ຳຢາເດບ ເພື່ອບໍ່ໃຫ້ຄວັນດຳ. ມາຢູ່ບ້ານເຮົາແລ້ວເພິ່ນລະຕັດອອກລະບົບນີ້ ຖືວ່າບໍ່ໃຊ້ເພິ່ນ. ບັນຫາຂອງລົດອີຊູຊູຄອມມອນເຣວບ້ານເຮົາທີ່ວ່າພົບເຈີກັນກໍຄືລົດແລ່ນບໍ່ອອກ. ລົດແລ່ນບໍ່ອອກ ຄວາມຮ້ອນຂຶ້ນ. ຕັດອອກພີ່ນ້ອງ ຕັດອອກ. ບໍ່ໄດ້ໃຊ້ງານລະ. ນ້ຳຢາແອັດບລູ ຕັດອອກແລ້ວຕໍ່ໃໝ່. ຕອນນີ້ຖອດທໍ່ໄອດີ ທໍ່ລວມໄອດີ ທໍ່ລວມໄອດີ ມາອະນາໄມ ຂີ້ຂະເໝົາກໍຫຼາຍ. 12 ບໍ່ໄດ້ໃສ່ຢູ່ຕອບ. ບໍ່ ປະກອບແລ້ວໃສ່. ຖອດຕົວນີ້ ຕົວນີ້ບໍ່ໄດ້ຖອດຕິຕອບ. ໂດຍ. ຖອດຕົວນີ້ກໍເຫັນແລ້ວເນາະ ວ່າມັນຂີ້ຂະເໝົາຫຼາຍບໍ່. ຕໍ່ຍາວເດີ. ໂດຍ ໂດຍ. ແຂນສັ້ນນະ ແລ້ວບັກຫວາຍາວ. ເພາະຢ້ານຂີ້ຂະເໝົາມັນຕາຍລະ ຕັນຫຼາຍ ມັນລະບາຍອາກາດອອກບໍ່ດີ ກໍເລີຍວ່າໄຂທໍ່ໄອດີຕົວນີ້ອອກມາອະນາໄມ. ເອົາທໍ່ພັກກໍຕັດອອກແລ້ວ. ເພາະລົດມັນລະບາຍອອກບໍ່ດີ ແລ້ວມັນ ຄວາມຮ້ອນຈະຂຶ້ນສູງເດ້. ມີແຕ່ອະນາໄມ ທໍ່ໄອດີກັບອັນວາວຕານ້ຳນີ້ແຫຼະ ທີ່ຊິເຮັດກັນ. ຕົວທໍ່ນັ້ນເຮັດໄປລະ. ລອງເບິ່ງວ່າໄຂອອກມາມັນຊິຂີ້ຂະເໝົາຕັນຫຼາຍບໍ່. ເຮັດເບິດທຸກຄັນຂອງລົດຄອມມັນເລວນີ້. ແຕ່ມັນບໍ່ໄດ້ມ້າງຍາກ ຢູ່ທາງຂ້າງ ໄຂຝາໂຕບັງລົມອອກນີ້. ຖອດອອກມາລະ ຖອດທໍ່ຕົວນີ້ອອກມາ ຢູ່ໃນ ອາດຈະແນມບໍ່ເຫັນປານໃດເນາະ ມີຢູ່ ແຕ່ຖືວ່າບໍ່ຫຼາຍປານໃດ ຖືຢູ່. ນີ້ ມີຕິດຢູ່ ອະນາໄມໄດ້ສ່ຳນີ້ແຫຼະ ຂວດໆເອົາ. ຂວດອອກມາລະ ໄດ້ເກືອບເຄິ່ງຖົງ ຂີ້ຂະເໝົານີ້ເດ້ ວ່າມີຫຼາຍເຕີບຢູ່ເດ້ນີ້ ຂະໜາດວ່າຂວດອອກ ຈົກອອກຊື່ເດ້ນີ້ ເດ້ ຖືວ່າມີຫຼາຍຢູ່ເນາະ ບັດຂວດອອກມາຫຼາຍຢູ່ ແນມເບິ່ງຢູ່ຂ້າງນອກຄືບໍ່ຫຼາຍເດ້. ມັນລະບາຍຄວາມຮ້ອນບໍ່ທັນເດ້ ຂີ້ຂະເໝົາໄປອຸດຕັນມັນຫຼາຍ. ປະກອບເຂົ້າແລ້ວ ຖືວ່າອະນາໄມຂ້າງນອກມັນ. ທໍ່ລວມໄອດີ. ບຶດດຽວ ອະນາໄມບຶດດຽວ ໜ້າຈະຊ່ອຍໄດ້ຫຼາຍເຕີບຢູ່ ເພາະຂີ້ຂະເໝົາມັນມີຫຼາຍ ມັນກໍໄປອຸດຕັນເດ້. ຖືວ່ານີ້ເປັນການຊ່ອຍໃຫ້ເຄື່ອງຈັກລະບາຍຄວາມຮ້ອນໄດ້ໄວ. ນອກຈາກເຮົາເອົາທໍ່ພັກອອກລະ ເອົາທໍ່ພັກອອກ ແລ້ວກໍມາອະນາໄມທໍ່ລວມໄອດີນີ້ເນາະ ຖືວ່າໜ້າຈະຊ່ອຍໄດ້ຫຼາຍເຕີບເນາະ. ເອົາລົດມາຢູ່ບ້ານເຮົາກໍຕ້ອງປັບແຕ່ງແດ່ໜ້ອຍໜຶ່ງເນາະ ຕາມໃຫ້ມັນເຂົ້າຕາມສະພາບອາກາດແດ່. ເອົາ ສຸດທ້າຍນີ້ບ່າວນ້ອຍສາວລຸງກໍຂໍຂອບໃຈພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຮັບຊົມ ແລະ ໃຫ້ກຳລັງໃຈ. ເອົາ ໄວ້ພໍ້ກັນຄລິບໜ້າເດີ ຂອບໃຈ.